ສະບາຍດີເນາະ, ມື້ນີ້ບ່າວທອງກໍມາຮອດຢູ່ຈຸດທີ່ໂຄງການທີ່ວ່າປຶກສາຫາລືກ່ຽວກັບໂຄງສ້າງເນາະ, ສ້າງຂອງເມືອງ ຢູ່ເຂດເມືອງສີໂຄດ ໃຫ້ມັນເປັນແຫຼ່ງທ່ອງທ່ຽວ ຫຼືວ່າເພີ່ມການທ່ອງທ່ຽວເນາະ. ເພິ່ນປຶກສາຫາລືວ່າມັນຊິເປັນໄປໄດ້ບໍ່ຫັ້ນນະ, ເຮັດຂອງເມືອງ ຄອງລະບາຍນ້ຳຫັ້ນນະ ຢູ່ເຂດເມືອງສີໂຄດ. ດຽວເຮົາຊິໄປເບິ່ງນຳກັນວ່າມັນມີຢູ່ຈຸດໃດ ໄລຍະທາງ ອັນນ່າ ຈັກຫຼັກເນາະ, ກໍໄປເບິ່ງນຳກັນເນາະ. ໃຫ້ທຸກຄົນມາເບິ່ງນຳກັນທີ່ວ່າເພຈ ຫຼາຍໆເພຈເນາະ ຂອງລັດຖະບານເພິ່ນສະເໜີມາເນາະ. ດຽວເຮົາຊິໄປເບິ່ງນຳກັນເລີຍ, ມາເບິ່ງນຳເລີຍ. ຕອນນີ້ກໍແມ່ນຄອງເມືອງໂຕນີ້ເລີຍເນາະ, ເຮົາກໍມາທີ່ມາຮອດຢູ່ບ້ານດົງນາໂຊກນີ້ເນາະ. ໂຄງການທີ່ເພິ່ນວ່າຊິເຮັດຄອງເມືອງແມ່ນບໍ່? ຊິເປັນຄອງເມືອງໂຕນີ້ເນາະ, ຊິໄດ້ອະນາໄມ ແລ້ວກໍຊິໄດ້ປັບປຸງໃໝ່ ເຮັດເປັນຕະຫຼາດ ເພື່ອດຶງດູດນັກທ່ອງທ່ຽວເນາະ, ຫຼືວ່າເປັນແຫຼ່ງທ່ອງທ່ຽວ ມັນກໍໂອເຄຢູ່ເດ້ນ້ອງເນາະ, ກວ້າງດີເນາະ. ແຕ່ວ່າເວົ້າເລື່ອງນ້ຳເລື່ອງຫຍັງ ຖ້າເຮົາປັບປຸງນີ້ກໍຊິເປັນຢ່າງດີເນາະ, ເປັນຕະຫຼາດນ້ຳນີ້ ໂອ້ ສຸດຍອດເລີຍເດ້ ເປັນຕະຫຼາດນ້ຳ. ໄລຍະທາງນີ້ຈາກອັນນ່າ ທາງໃຫຍ່ໂຕນີ້ສອດໃສ່ອັນນ່າ ທາງໜອງບົວທອງກໍປະມານຫຼັກປາຍນີ້ແຫຼະ. ຖ້າເປັນໄປໄດ້ນີ້ ໂອ້ ເພາະວ່າຊິດຶງນັກທ່ອງທ່ຽວມາຫຼາຍເຕີບຢູ່ເດ້, ເປັນແຫຼ່ງທ່ອງທ່ຽວຢູ່ບໍລິເວນນີ້ນະ. ການສຳຫຼວດທາງ ຝັ່ງນັ້ນກໍຈະເປັນຫ້າງຕະຫຼາດມາເລີຍ. ອາດຈະເປັນໄປໄດ້ເນາະທຸກຄົນເນາະ, ເອົາມາເບິ່ງນຳກັນວ່າຈະເປັນໄປໄດ້ບໍ່ແບບນີ້ນະ. ດຽວເຮົາຊິຈອດນີ້ແລ້ວຊິຂຶ້ນຂົວໜ້ອຍໜຶ່ງໃຫ້ເບິ່ງເນາະ, ໃຫ້ທຸກຄົນເບິ່ງເນາະ. ຊິເປັນໄປໄດ້ເນາະ, ໄລຍະທາງໂຕນີ້ມັນກໍຫຼັກປາຍເນາະ. ບໍ່ ເປັນໝົດຈາກນີ້ໄປ ແລ້ວກໍສຸດທາງໃຫຍ່ເນາະ. ຊ່ວງລະດູຝົນຫັ້ນນະ ນ້ຳມັນຊິເຕັມໝົດເລີຍ ເຕັມຄອງໝົດເລີຍ. ຖ້າເພິ່ນຊິເຮັດໄດ້ນີ້ ໂອ້ ຖ້າເຮັດໄດ້ແທ້ນີ້ ຕາມທີ່ເພິ່ນປຶກສາຫາລືວ່າຊິເຮັດໄດ້ນີ້ ຄົ້ນຄວ້າເບິ່ງວ່າຊິເປັນໄປໄດ້ບໍ່ຫັ້ນນະ. ນີ້ຊິໃຫ້ເບິ່ງຄ່າວໆເນາະ, ໄປຈຳສຸດໄປເລີຍເນາະ. ລໍເບິ່ງຕິດຕາມຕອນຕໍ່ໄປເນາະ ມັນຊິເປັນແນວໃດ. ບາຍບາຍ ເຈີກັນຄລິບໃໝ່.